ກະສະບາຍດີທ່ານຜູ້ຊົມ ມື້ນີ້ກະ ມື້ນີ້ກະບັນຍາກາດແບບມືດຄຶ້ມນະທ່ານຜູ້ຊົມນະ. ໂອ້ ເຂົ້າພັດລົ້ມແລ້ວບາດນີ້. ໂອ້ ທ່ານຜູ້ຊົມ ມື້ນີ້ ປີນີ້ມັນຈະແບບຍາກໜ້ອຍໜຶ່ງທ່ານຜູ້ຊົມ ເຮັດນາ. ມື້ນີ້ກະເຮົາຊິໄດ້ໄປກ່ຽວບ່ອນລົ້ມທ່ານຜູ້ຊົມ. ມື້ນີ້ນ້ອງຊາກໍເລີ່ມບໍ່ໄຫວແລ້ວ ເພາະວ່າມັນອັນນັ້ນ ຝົນມັນຕົກນະທ່ານຜູ້ຊົມນະ. ນີ້ນ້ອງຊາທ່ານຜູ້ຊົມເອີຍ ໂສດໄດ໋ນີ້ໄດ໋ທ່ານຜູ້ຊົມເອີຍ. ມື້ນີ້ຊິພາໄປເບິ່ງນ້ອງຊາກ່ຽວເຂົ້າລົ້ມທ່ານຜູ້ຊົມ. ມື້ນີ້ກໍວ່າຊິກ່ຽວເຕັມສະປຣິງ ຝົນຕົກທ່ານຜູ້ຊົມ. ເຮົາກໍຢ້ານແບບມັນ ແບບບໍ່ມີແດດເລີຍນະທ່ານຜູ້ຊົມນະ. ເຮົາກໍເລີຍຈະກ່ຽວ ຫາກ່ຽວໂຕມັນລົ້ມກ່ອນ. ນີ້ທ່ານຜູ້ຊົມ ໂອ້ ເຂົ້າ ອັນນີ້ເຂົ້າແດງທ່ານຜູ້ຊົມ ສຸກລະ ແຕ່ວ່າຍັງກ່ຽວບໍ່ໄດ້ນີ້ເນາະ. ເຮົາຈະເລາະກ່ຽວບ່ອນມັນລົ້ມທ່ານຜູ້ຊົມ ເພາະວ່າມັນອັນນັ້ນເດ້ທ່ານຜູ້ຊົມ. ນີ້ທ່ານຜູ້ຊົມ ເຫັດຂາວອີກທ່ານຜູ້ຊົມ ມື້ນີ້ ນີ້ ເບິ່ງເລີຍທ່ານຜູ້ຊົມ ເອົາກະຈະເລີຍ. ໄຮ່ນັ້ນກໍລົ້ມທ່ານຜູ້ຊົມເອີຍ ມີແຕ່ໄຮ່ລົ້ມເນາະ. ມື້ນີ້ກໍກ່ຽວໄຮ່ລົ້ມ ແລ້ວກໍຈະຢຸດກ່ອນ ເພາະວ່າແບບພັງເບິ່ງຟ້າຝົນທ່ານຜູ້ຊົມ. ແຕ່ແບບເຮົາກ່ຽວແລ້ວມັນບໍ່ມີແດດມາເລີຍ ລະເກມເລີຍທ່ານຜູ້ຊົມເອີຍ. ເຮົາບໍ່ມີບ່ອນຕາກເດ້ທ່ານຜູ້ຊົມ. ນີ້ ອັນນີ້ກໍຄືແບບຝົນພາຍຸເນາະທ່ານຜູ້ຊົມເນາະ. ກໍມີສອງແຈນີ້ແຫຼະທ່ານຜູ້ຊົມ. ມື້ນີ້ເຮົາກໍຊິໄປຢາມຕອນຕໍ່ ບໍ່ແມ່ນຢາມຕອນຕາວ່າຊັ້ນ. ເລີ່ມເວົ້າບໍ່ຖືກແລ້ວທ່ານຜູ້ຊົມ. ນີ້ນ້ອງຊາຊາທ່ານຜູ້ຊົມ ນ້ອງຊາຊາກ່ຽວເຂົ້າແຂ່ງຝົນ. ເຮົາຊິພາໄປເລາະເບິ່ງ ເຮົາຊິໄປຢາມຕອນທ່ານຜູ້ຊົມ. ເຮົາກໍເປັ່ງນ້ຳ ນາເຮົາກໍລົ້ມມາເລີຍທ່ານຜູ້ຊົມ. ໂອ້ ຈັ່ງແມ່ນຊາດ. ເບິ່ງເລີຍທ່ານຜູ້ຊົມ ເຮົາຊິພາໄປຢາມຕອນ ແລ້ວກໍເປັ່ງນ້ຳນາ. ນີ້ກໍງົວເຮົາທ່ານຜູ້ຊົມ ຍັງບໍ່ທັນໄດ້ເອົາອອກເດ້. ໄຄແຕ່ທາງເທິງມັນແບບ ອັນແບບມັນຍັງມີເຟືອງນະທ່ານຜູ້ຊົມ. ເພາະວ່າມື້ນີ້ແບບຍິບໆແຕ່ເຊົ້າເລີຍທ່ານຜູ້ຊົມ. ເມື່ອວານນີ້ຕົກຕອນທ່ຽງທ່ານຜູ້ຊົມ ມາມື້ນີ້ໄປຕົກຕອນເຊົ້າເລີຍ. ໂອ້ ແຍກໜ້ອຍໜຶ່ງທ່ານຜູ້ຊົມ. ນີ້ໝາຂາວເຮົາ ໄປໝາຂາວ ໄປຢາມຕອນເຮົາ. ເຮົາຈະພາໄປຢາມຕອນທ່ານຜູ້ຊົມມື້ນີ້ ເພາະວ່າກ່ຽວມັນກໍກ່ຽວເຂົ້າບໍ່ໄດ້ເດ້. ນີ້ກໍທາງໄປເຮົານີ້ ນີ້ໝາຂາວໄປເລີຍທ່ານຜູ້ຊົມ. ນີ້ເປັນຕົວແມ່ເດ້ທ່ານຜູ້ຊົມເອີຍ. ອ້າວ ສຸນັກຂາວ. ເຮົາຊິເບິ່ງກອງເຂົ້າເຂົາຕາກວ່ານີ້ທ່ານຜູ້ຊົມ ປິວເບິດແລ້ວບໍ່? ເຂົ້າກໍສຸກເບິດແລ້ວທ່ານຜູ້ຊົມ. ອັນນີ້ກໍບັນຍາກາດຢູ່ໄຮ່ຢູ່ນາ ພາກເກັບມາພາກມາຕອນ ທ່ານຜູ້ຊົມຜູ້ເບິ່ງຜູ້ແນມ ວ່າຈະເປັນຊາວໄທ ຫຼືວ່າຕ່າງປະເທດ ກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊໃຫ້ເດີທ່ານຜູ້ຊົມ. ນີ້ທ່ານຜູ້ຊົມ ໄຮ່ນີ້ຈະກ່ຽວແລ້ວທ່ານຜູ້ຊົມ. ເບິ່ງເດີທ່ານຜູ້ຊົມ ໂອ້ ເບິ່ງເຂົ້າ ໂອ້ຍ ແບບບໍ່ມີແດດອີກແລ້ວທ່ານຜູ້ຊົມ. ໂອ້ ກອງເຂົ້າມື້ວານນີ້ທ່ານຜູ້ຊົມ. ໃສ່ໄມ້ແລ້ວເອົາເຍາະລົງໄປເລີຍທ່ານຜູ້ຊົມ. ອີ່ຫຍັງວະ? ໂອ້ ທ່ານຜູ້ຊົມ ມາກອງເຂົ້າກະ ຍັງອັນໜຶ່ງທ່ານຜູ້ຊົມ ເປັນແບບນີ້ ເຄືອມັນຕະຫຼຸດລົງວະ. ແປງກ່ອນທ່ານຜູ້ຊົມ. ນີ້ ບາດນີ້ເຮົາມັດໂຕນີ້ຢູ່ເທິງນີ້ທ່ານຜູ້ຊົມ ມັນລະຕູລຸລົງນະ. ທີ່ຈິງເຮົາເຮັດເປັນຫຼັງຄາໃຫ້ມັນເດ້ ແບບໃຫ້ນ້ຳມັນລົງສອງຂ້າງທ່ານຜູ້ຊົມ. ມາເບິ່ງເຮົາແປງກ່ອນເດີ. ນີ້ເນາະທ່ານຜູ້ຊົມ ເຮົາກໍແປງເປັນທີ່ຮຽບຮ້ອຍ. ນີ້ ເຮົາຈະເຮັດແບບໃຫ້ມັນເປັນຊ່ອງວ່າງແບບນີ້ນະທ່ານຜູ້ຊົມ ເພື່ອໃຫ້ອາກາດມັນໂລ່ງເນາະ ເພາະວ່າຝົນມັນຕົກຕະຫຼອດເລີຍທ່ານຜູ້ຊົມເອີຍ. ເພື່ອຊິໄດ້ເຂົ້າທ່ານຜູ້ຊົມ ຍັງທຳມະດາ. ບັນຍາກາດກອງເຂົ້າມື້ນີ້ ຮັດນາລະດູຝົນ. ໂອ້ ທ່ານຜູ້ຊົມ ນີ້ເຮົາຈະພາໄປຢາມຕອນເລີຍທ່ານຜູ້ຊົມ ໄປເບິ່ງເຮົາຕອນເຮົາຢາມຕອນເລີຍຊະ. ນີ້ກ່ຽວເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ ເບິ່ງເຂົາ ນີ້ມັນຈະມີແຕ່ນ້ຳທ່ານຜູ້ຊົມເອີຍ ນີ້ ນີ້ຈະເຮັດກ່ຽວໄວ້ຕາກຢູ່ເທິງຄະນາທ່ານຜູ້ຊົມ. ຖ້າແບບມື້ນີ້ແດດບໍ່ອອກມາແລ້ວ ໂອ້ ທ່ານຜູ້ຊົມ ເບິດສະພາບເລີຍນີ້ ມັນຈະໜ້າຈະອອກໜໍ່ແລ້ວທ່ານຜູ້ຊົມເອີຍ. ເຂົ້າກໍສຸກຫຼາຍແລ້ວ ແຕ່ວ່າກ່ຽວບໍ່ໄດ້ທ່ານຜູ້ຊົມ. ບັນຍາກາດເບິ່ງ ໂອ້ ມືດຄຶ້ມຢູ່ ນີ້ເຂົ້າສຸກເບິດເລີຍ ໂອ້ ມາເທິງພຸ້ນທ່ານຜູ້ຊົມ. ອັນນີ້ກໍເປັນບັນຍາກາດຂອງຖຽງຕັກທ່າແຂກທ່ານຜູ້ຊົມ. ຄິດເຖິງ ຄິດຮອດແບບສະໄໝຕອນຍັງນ້ອຍນະທ່ານຜູ້ຊົມນະ. ແບບຊ່ວງນີ້ແຫຼະ ມັນໜ້າຈະເປັນແບບຍາມໜາວແລ້ວທ່ານຜູ້ຊົມ ແບບເຮົາຜ່າແບບຄະນານີ້ນະ ມັນຈະຖືກນ້ຳໝອກເນາະ. ອັນນີ້ຈະເປັນໜ້າໂຄກນີ້ທ່ານຜູ້ຊົມ. ນີ້ຈະບໍ່ທັນສຸກ ອັນນີ້ ນີ້ກະຫັ້ນລະລົ້ມແລ້ວທ່ານຜູ້ຊົມ. ປະຫຼາຍລະປີນີ້ ລົມທາງພຸ້ນ ທາງພຸ້ນວ່າຍັງຕັ້ງຢູ່ ລົມພັດມາ ດຽວລົ້ມໄປເລີຍທ່ານຜູ້ຊົມ. ກໍເລີ່ມຈາກເມື່ອຍຈາກທໍ້ແລ້ວທ່ານຜູ້ຊົມເອີຍ. ນີ້ ອັນນີ້ໄຄຢູ່ຍັງບໍ່ທັນລົ້ມທ່ານຜູ້ຊົມ. ໄປເກັບບັນຍາກາດຖຽງ ແລ້ວກໍເຮົາໄປຢາມຕອນເລີຍບາດນີ້. ນີ້ທ່ານຜູ້ຊົມ ນີ້ເນາະ ອັນນີ້ກໍຈະເປັນຕອນຂອງຕັກທ່າແຂກທ່ານຜູ້ຊົມ. ມື້ວານນີ້ກໍຢາມໄດ້ຫຼາຍ ແຕ່ວ່າໄປຖ່າຍເບິ່ງທ່ານຜູ້ຊົມ ວານນີ້ຝົນຕົກ. ໄປເບິ່ງເລີຍທ່ານຜູ້ຊົມ ວ່າຊິໄດ້ຈັກໂຕເນາະ. ນີ້ທ່ານຜູ້ຊົມ ອັນນີ້ຈະເປັນຕອນເນາະ. ນີ້ຖ້າວ່າປາລົງ ປາມັນກໍມາຢູ່ແຖວນີ້. ດຽວຈະຍົກໃຫ້ເບິ່ງກ່ອນວ່າຊິມີຈັກໂຕ ມີບໍ່ມີ ຫຼືວ່າເຂົາລັກຢາມແລ້ວບໍ? ໂອ້ ທ່ານຜູ້ຊົມນີ້ ມີຢູ່ ມີຢູ່. ໂອ້ ບໍ່ລົງວະ ຫຼືວ່າເຮົາຕ້ອງໄລ່ແຕ່ພຸ້ນມາທ່ານຜູ້ຊົມ. ເບິ່ງເດີ ເຮົາຊິໄລ່ໃຫ້ເບິ່ງເດີ ຊິໄດ້ຫຼືບໍ່. ທ່ານຜູ້ຊົມ ມີສຽງນະ ນີ້ ນີ້ທ່ານຜູ້ຊົມ ສຽງຕະລຸບຕະລຸບຢູ່. ເອົາ ຖ້າເບິ່ງຕອນເຮົາຢາມໄດ້ຊະ ບໍ່ໄດ້ມີຂາຕັ້ງກ້ອງທ່ານຜູ້ຊົມ. ຍິນສຽງຢູ່ເດີ ຖ້າເບິ່ງເຮົາເອົາໃສ່ກະຕ່າເລີຍຊະ. ເຮົາຈະຢາມກັນເດີ ແປັບໜຶ່ງທ່ານຜູ້ຊົມ. ທ່ານຜູ້ຊົມ ຕອນນີ້ເຮົາກໍຢາມທີ່ຮຽບຮ້ອຍເນາະ ເບິ່ງເລີຍ. ເອີຍ ໄດ້ບໍ່ຂໍໄດ້ທ່ານຜູ້ຊົມເອີຍ ຄົບໄປເລີຍເດ້ນີ້ ຂີ້ເຫຍື້ອນຳ ນີ້. ໂອ້ ທ່ານຜູ້ຊົມເດ້ ໄດ້ແບບພໍປັ້ນງ່າຍເດ້. ອັນນີ້ກິນກັບສົ້ມມະຂາມມື້ແລງນີ້. ນີ້ໄດ້ປາຂອງ ປາເຂັງ ປາໝໍ ວ່າຄົນໄທເອີ້ນປາໝໍທ່ານຜູ້ຊົມ. ປາຊ່ອນເລັກ ນີ້ປາຊ່ອນເລັກໂຕໜຶ່ງ. ເຮີ້ຍ ໂອ້ໂຫ ທ່ານຜູ້ຊົມ ນີ້ທຳມະດາ ຕອນເຮົານີ້ ພໍໄດ້ແກ້ຂັດເດ້ທ່ານຜູ້ຊົມເອີຍ. ມັນເປັນຫ້ວຍນ້ອຍນີ້ນະທ່ານຜູ້ຊົມ. ນີ້ ຈະໃຫ້ເບິ່ງ ອ້າຍ ມັນເດ້ທ່ານຜູ້ຊົມ ນີ້ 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 ນີ້ປາໝໍ. ວານນີ້ກໍມີແຕ່ປາໝໍນີ້ແຫຼະທ່ານຜູ້ຊົມ ປາໝໍກັບປາຊ່ອນນີ້ແຫຼະ ກັບປານ້ອຍ. ນີ້ ຢາມຕອນທ່ານຜູ້ຊົມ. ໂອ້ໂຫ ໂຄດສວຍນະ ນີ້ທ່ານຜູ້ຊົມ. ປາຂໍ້ໄດ້ສອງສາມໂຕ ກະຫ່ານກັບປາເຂັງກັບກະປູ. ສຸດທ້າຍນີ້ກໍຈົບຄລິບໄວ້ສ່ຳນີ້ທ່ານຜູ້ຊົມ. ເກັບບັນຍາກາດມາຝາກມາຕ້ອນທ່ານຜູ້ຊົມ ເຊົ້າວັນຄານ ມື້ຝົນຕົກ ຝົນປ່ອຍປາຍທ່ານຜູ້ຊົມ. ເຂົ້າກ່ຽວບໍ່ໄດ້ຊ້ຳ. ອັນນີ້ກໍສວນເຮົາທ່ານຜູ້ຊົມ ຊິເອົາມາເປັ່ງນ້ຳນະ ໂຕເຂົ້າມັນລົ້ມນະ. ໂອ້ ເຍາະໄປເລີຍ. ຈົບຄລິບໄວ້ສ່ຳນີ້ກໍແລ້ວກັນທ່ານຜູ້ຊົມ.